ບາຍດີ ມື້ນີ້ຊິພາລູກກັບເມຍໄປທ່ຽວ. ນ້ຳທິບຊິໄປທະເລຄັ້ງແລກ ໄປທະເລຄັ້ງແລກເນາະ. ເດີນທາງດ້ວຍລົດໄຟຟ້າ. ເດີນທາງດ້ວຍລົດໄຟຟ້າຄັນນີ້ເລີຍ ໂຟກສະວາເກັນເນາະ. ຕອນນີ້ເຮົາກຳລັງຂ້າມຂົວເນາະ ກຳລັງຂ້າມໄປປະເທດໄທ. ເຮົາຈະໄປທ່ຽວທະເລ. ໂອ້ ຕອນແລງທຳມະຊາດສວຍງາມ ທ້ອງຟ້າແຈ່ມໃສເນາະ. ໂອເຄ ທຸກຢ່າງລົງໂຕເນາະ. ເດີນທາງໂດຍລົດ EV. ການເດີນທາງລົດ EV ເຮົາຈະຕ້ອງມີຫົວແປງໄຟເນາະ ຫົວສາກໄທນັ້ນເອງ. ເຮັດຫຍັງລູກ? ນ້ຳທິບ. ຊິຖ່າຍເທົ່າໃດນີ້? ຕອນນີ້ເຮົາກໍເດີນທາງມາເຖິງອຸດອນກັນຮຽບຮ້ອຍແລ້ວເນາະ. ໃກ້ຊິຄ່ຳແລ້ວ ເຮົາຊິໄປນອນພັກຢູ່ຂອນແກ່ນຕອນແລງ. ແລ້ວເຮົາກໍມາເຖິງຂອນແກ່ນແລ້ວເນາະ. ເຮົາຈະມາກິນຊີ້ນດາດນາຍຕ໋ອງ. ໂອເຄ ອັນນີ້ຢູ່ຂອນແກ່ນເດີ. ຂອນແກ່ນຊິມີສອງສາຂາເນາະ. ຍ່າງເລີຍ. ໂອ້ ຄົນເຕັມເລີຍ. ພາລູກກັບເມຍມາເນາະ ມາທ່ຽວ. ບັນຍາກາດຮ້ານ ຄົນເຕັມທີ່. ເດ້ໆ ເຂົາເຈົ້າຢູ່ຫັ້ນເດ້. ມີໂຕະແລ້ວໃຊ່ໄໝຄັບ? ມີໂຕະແລ້ວຄັບ. ໂອ້ ບັນຍາກາດດີ. ເຕັມທີ່ເລີຍ. ຫຼັງຈາກເດີນທາງມາແຕ່ນະຄອນຫຼວງວຽງຈັນເນາະ ແບັດຢູ່ທີ່ 95 ຕອນນີ້ເຮົາກໍໄດ້ມາສາກຢູ່ທີ່ຂອນແກ່ນເນາະ ແບັດຍັງເຫຼືອຢູ່ 49 ໃສ່ແບັດໄປພຽງແຕ່ 40 ປາຍ ປະມານ 46% ເທົ່ານັ້ນເນາະ ແລ້ວກໍເຮົາມາສາກຢູ່ຂອນແກ່ນ PEA ເນາະ ຕົວນີ້ ສະຖານີ PEA ຂອນແກ່ນເນາະ. ເວລາສາກເຮົາກໍຕ້ອງໄດ້ໃຊ້ຕົວແປງເນາະ ອາແດັບເຕີຕົວນີ້ ໃຊ້ອາແດັບເຕີເນາະ ໃນການທີ່ຈະສາກເນາະ ຢູ່ນີ້ ແລ້ວກະສະຖານີຕໍ່ໄປເຮົາກໍຈະໄປສາກຢູ່ທີ່ໂຄລາດເນາະ. ຕອນນີ້ແບັດໄດ້ປະມານ 52 52 ເນາະ. ໂຕນີ້ຈະລາຄາຖືກ ລາຄາຖືກ. ດຽວຄລິບໜ້າຊິສາກຢູ່ທີ່ EV Station ເນາະ ລອງເບິ່ງເນາະ. ໃຊ້ສອງແອັບ. ໂອເຄ ຈັ່ງໃດກໍໄປພັກຜ່ອນເນາະ ເຮົາຈະນອນຢູ່ຂອນແກ່ນ. ນີ້ເປັນຈຸດທີສອງທີ່ເຮົາໄດ້ສາກເນາະ ຈຸດທີສອງ ມາແຕ່ລາວເຮົາສາກເທື່ອໜຶ່ງຢູ່ຂອນແກ່ນ ອັນນີ້ເປັນຈຸດທີສອງທີ່ເຮົາສາກຢູ່ໂຄລາດເນາະ ແລ້ວກໍຈະເດີນທາງຕໍ່ ຫຼັງຈາກກິນເຂົ້າແລ້ວ. ສະບາຍດີຕອນເຊົ້າເນາະ ມື້ນີ້ເຮົາເດີນທາງມາເຖິງໂຄລາດແລ້ວເນາະ ຈາກຂອນແກ່ນມາໂຄລາດ ໃຊ້ເວລາ 2 ຊົ່ວໂມງເຄິ່ງເນາະ. ມາແວະຢູ່ປ້ຳບາງຈາກມື້ນີ້ ເອົາລູກມາກັບເມຍມາກິນເຂົ້າກ່ອນ ສາກແບັດລົດປະໄວ້ເນາະ ອາດຈະມາກິນເຂົ້າກັນກ່ອນເນາະ. ແຕ່ວ່າກ່ອນຊິກິນເຂົ້ານີ້ ເລາະເບິ່ງກ່ອນ. ຍ່າງໄວໆ ຍ່າງໄວໆ ໄປຖ່າຍວິດີໂອຢູ່ຫັ້ນ ແລ້ວຈະມາກິນເຂົ້າ. ງາມຫຼາຍເນາະ ປ້ຳນີ້ ມີຕົ້ນໄມ້ໃບຫຍ້າ. ລູກ ໄປພຸ້ນ ຍ່າງໄປພຸ້ນແມ່ ຢ່າມາຫາພໍ່. ໂອເຄ. ໄປໃສ? ຮະ? ໂຊນນີ້ງາມຫວາ? ໂອ້ ງາມເນາະ ມີນ້ຳຕົກ. ຫ້ອງນ້ຳງາມ ແລ້ວກໍສະອາດ. ຫ້ອງນ້ຳງາມສະອາດເນາະ ຢູ່ນີ້. ພັກກັນຢູ່ ປຕທ ຢູ່ເນາະ ມີນ້ຳຕົກນ້ອຍໆ ໄວ້ໃຫ້ລູກເບິ່ງ. Say hello ນ້ຳທິບ. ປ້ຳນີ້ບາງຈາງເນາະ ແຖວໂຄລາດ ປ້ຳໃຫຍ່. ຊິຊອກກິນເຂົ້າກັນເນາະ. ສາກລົດປະໄວ້ຢູ່ພຸ້ນ. ຕອນນີ້ເຮົາກຳລັງຂຶ້ນເທິງພູ ແຕ່ທາງພູບ້ານເຂົາເຈົ້າຄືແບບດີຫຼາຍ. ອັນນີ້ຄືທາງຂຶ້ນພູບ້ານເຂົາ. ໂອ້ ມັນບໍ່ໂຟກັສໄປໜ້າກ້ອງ. ອັນນີ້ຄືທາງພູເຂົາ ທາງພູບ້ານເຂົາເຈົ້າບໍ່ຄ່ອຍດີ. ໂອ້ຍ ວ້າ ສວນໂຕນີ້ງາມແທ້. ຕອນນີ້ເຮົາມາພັກລໍຖ້າສາກລົດຢູ່ປ້ຳ ປຕທ ປາຈີນບຸລີ. ແລ້ວເພິ່ນກະທ່ຽວ ຄັກບໍ່? ວ່າ ເບິ່ງຫຍັງ? ອຸ້ຍ ມີສອງໂຕ ມີສອງໂຕ. ບໍ່ ມີປາສີດຳພ້ອມ ມັນບໍ່ເຫັນ. ມີຫຼາຍ. ປາໂຕໃຫຍ່. ອຸ້ຍ ໂຕສີດຳໆນີ້ມີຫຼາຍ. ຮະ? ໂອ້ ມັນຢູ່ອ່າງນີ້. ໂຕນີ້ມີບັກຫຼາຍ. ພຸ້ນ ພຸ້ນ ທາງນັ້ນແຮ່ງມີຫຼາຍ. ໃຫຍ່ຫວາ? ໃສ? ປ້າ ໃຫຍ່ແທ້ຫວາ? ປ້າ ໃຫຍ່ແທ້ໃຫຍ່ຫວາ? ອຸ້ຍ ປ້າ ບັກໃຫຍ່ ບັກຫຼາຍພຸ້ນ. ໂອ້ ມີແຕ່ປາໂຕໃຫຍ່ເລີຍ. ອັນນີ້ຊົງຊິມີ ເອົາຄົນມາຫຼາຍເລີຍ. ປ້າ ມີໂຕໃຫຍ່ ໂຕໃຫຍ່ ພຸ້ນຫຼາຍ. ມາເບິ່ງໂຕນັ້ນໃຫຍ່. ເບິ່ງແລ້ວ ໃຫຍ່ດີ. ສີແດງກໍມີ. ແຕ່ແພງໄໝ? ຖືກໃຈກັບປາແຮງ. ໂອ້ ມາຍ ນີ້ມັນຂີ່ມາ ມັນຍັງມາໄກ. ດຽວໄດ້ຈັກໜ່ອຍມັນມາຂໍກິນເດ້ ມັນອ້າປາກ. ແບບບໍ່ເບິ່ງຫຼາຍສາກ. ຕື່ນເຕັ້ນແຮງກັບປາ. ລາ ເບິ່ງລູກເອີ້ນ. ອໍ ໃຫຍ່ເດ້. ໂຕນີ້ມັນຊິໄວກວ່າໂຕນັ້ນກະ. ເບິ່ງຫຍັງອີກລູກ? ຢູ່ນີ້ກໍຫຼາຍ ຢູ່ບໍ່ນີ້ຫຼາຍ ແຕ່ສະອອນປາເດ້. ຜູ້ຖືກໃຈ. ໂອ້ຍ ເລະໂຕໃຫຍ່ແທ້ ໃຫຍ່ວ່າເດ້ ສອງເລີຍ. ຕື່ນເຕັ້ນແຮງກັບປາ. ແຕ່ຢູ່ນີ້ປານ້ອຍ ໝໍ້ແດງນະ. ສີດຳຫຼາຍບໍ່? ຫຼາຍ. ຕື່ນເຕັ້ນແຮງກັບປາກັບຂົວນີ້. ແຕ່ວ່າຢູ່ນີ້ອາກາດໜາວແຮງ. ໄປຍ່າງ ເຮົາຈະໄປເຊເວັ່ນ. ນີ້ຄືສະຖານີທີສາມເນາະ ການສາກ ທີ່ເຮົາລອງມາສາກຢູ່ຕູ້ EV Station ເນາະ ຢູ່ ປຕທ ແຖວປາຈີນບູລີເນາະ. ອີກ 2 ຊົ່ວໂມງເຮົາກໍຈະຮອດໂຮງແຮມລະ. ໂອເຄ ຕອນນີ້ອາກາດດີ ອາກາດໜາວເນາະ ມີລົມແຮງ ມີລົມ. ໂອເຄ. ອ້າວ ຮອດໂຮງແຮມແລ້ວເນາະ 2 ໂມງ ເຮົາເດີນທາງມາ ຫ້ອງຄິງໄຊເນາະ ຕຽງດຽວແຕ່ໃຫຍ່ ມີໂຊຟາໃຫ້ ມີທີວີໃຫ້ເນາະ ໂຕະແຕ່ງໜ້າ ຫ້ອງນ້ຳ ຕູ້ເສື້ອຜ້ານີ້. ຫ້ອງນ້ຳເນາະ ຫ້ອງອາບນ້ຳຢູ່ນີ້ ແຍກ. ນີ້ເຮົາຢູ່ຊັ້ນສາມ. ໂອ້ໂຫ ນັກສຳຫຼວດ. ໂອເຄ ບໍ່ເຫັນທະເລ ບໍ່ເຫັນທະເລ ຢູ່ໄກເຕີບ. ດີໃຈບໍ່? ຂຶ້ນໄປ. ອັນນີ້ເຮົາຈະມາເບິ່ງຊື່ໆ ມັນບໍ່ມີບ່ອນຫຼິ້ນ ເຂົາຈະບອກວ່າຢູ່ນີ້ຮະ ເນຍ ເຮົາຂຶ້ນໄປເທິງ ຄົນທີ່ໄດ້ເຫັນທະເລແລ້ວ. ອັນນີ້ບໍ່ແມ່ນທະເລແທ້ໃດ ທະເລ ແມ່ນຄືກັນ. ໂຕຫຍັງນີ້? ຄວາຍເຂົາຄືເປັນຈັ່ງຊັ້ນ? ນີ້ນະ ຂຶ້ນຂັ້ນໄດນີ້. ໄປທາງນີ້ ໄປທາງນີ້ ໄປທາງນີ້. ແລ່ນແລ້ວ ແລ່ນແລ້ວ. ເປັນແນວໃດ? ຮະ? ຜິດຫວັງ. ເຈົ້າວ່າທະເລຫຍັງເກາະນີ້? ເຈົ້າວ່າມັນບໍ່ແມ່ນທະເລແທ້ຊິກະ? ມັນເປັນທະເລເອື້ອຍ ຄົນຮັກແຕກແສງ. ມັນຍັງບໍ່ແມ່ນງາມ ບ່ອນງາມເທື່ອ. ຈັ່ງໃດພໍ່ພາຂີ່ລົດເລາະໄປ. ໄປຫຍັງ? ໄປຫຍັງກະດັກກະດໍແທ້? ຫຶ? ຮັກບໍ່ລູກ?